ໃນຕອນເຊົ້າວັນທີ 12 ມີນາ 2025 ຢູ່ທີ່ສະໂມສອນໃຫຍ່ປົກຄອງເມືອງປາກຊັນ ໄດ້ຈັດພິທີປາຖະກະຖາວັນແມ່ຍິງສາກົນ 8 ມີນາ ຄົບຮອບ 115 ປີຂຶ້ນ, 8 ມີນາ 1910 ຫາ 8 ມີນາ 2025 ພາຍໃຕ້ການເປັນປະທານໂດຍທ່ານ ສຸລິຈັນ ທ່ຽງຈັນໄຊ ຄະນະປະຈຳພັກເມືອງ ຮັກສາການຮອງເຈົ້າເມືອງປາກຊັນ, ເປັນກຽດເຂົ້າຮ່ວມມີຫົວໜ້າຫ້ອງການອ້ອມຂ້າງເມືອງ, ຮາກຖານແມ່ຍິງຫ້ອງການ, ຮາກຖານແມ່ຍິງບ້ານ ແລະ ສະມາຊິກແມ່ຍິງເຂົ້າຮ່ວມ. ໃນພິທີ ທ່ານ ສຸລິຈັນ ທ່ຽງຈັນໄຊ ຄະນະປະຈຳພັກເມືອງ ຮັກສາການຮອງເຈົ້າເມືອງ ໄດ້ຂຶ້ນຜ່ານສີ່ເນື້ອໃນເອກະສານສຳຄັນຄື ຜ່ານເນື້ອໃນເອກະສານປະຫວັດຫຍໍ້ຄວາມເປັນມາຂອງວັນແມ່ຍິງສາກົນ 8 ມີນາ, ບົດໂອ້ລົມຂອງສະຫາຍ ນາງ ປານີ ຢາທໍ່ຕູ້ ກຳມະການກົມການເມືອງສູນກາງພັກ, ມະຕິກອງປະຊຸມຄົບຄະນະບໍລິຫານງານສູນກາງສະຫະພັນແມ່ຍິງລາວຄັ້ງທີ 4 ສະໄໝທີ 8 ແລະ ມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງເມືອງປາກຊັນ, ໂດຍໄດ້ເນັ້ນໃຫ້ພະນັກງານສະມາຊິກພັກແຕ່ລະຂັ້ນໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງຕໍ່ຄວາມເປັນມາຂອງວັນແມ່ຍິງສາກົນ ແລະ ຄວາມສຳຄັນຂອງອົງການຈັດຕັ້ງສະຫະພັນແມ່ຍິງລາວ ທີ່ໄດ້ຕັ້ງໜ້າເຄື່ອນໄຫວເຂົ້າໃນວຽກງານປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນແຕ່ລະໄລຍະ, ຕິດພັນກັບຂະບວນການຕ່າງໆຢ່າງຟົດຟື້ນ. ເນື່ອງໃນໂອກາດຈັດພິທີສະເຫຼີມສະຫຼອງວັນແມ່ຍິງສາກົນຄັ້ງນີ້, ຫ້ອງການສະຫະພັນແມ່ຍິງເມືອງຍັງໄດ້ນຳພາສະມາຊິກສະຫະພັນແມ່ຍິງຈາກຮາກຖານຕ່າງໆອ້ອມຂ້າງເມືອງ ແລະ ຮາກຖານບ້ານ ຈັດກິດຈະກຳເຕັ້ນແອໂຣບິກ ນຳພາໂດຍທ່ານນາງ ຈຸນລະວັນ ພີລະໄຊພິທັກ ປະທານສະຫະພັນແມ່ຍິງເມືອງປາກຊັນ, ເຮັດໃຫ້ພິທີສະເຫຼີມສະຫຼອງມີບັນຍາກາດຟົດຟື້ນມ່ວນຊື່ນ.